ຊິ່ງໝູ່ບ້ານແຫ່ງນີ້ນີ້ແທບຈະບໍ່ມີຜູ້ຄົນເດີນທາງເຂົ້າມາເນາະ. ນີ້ ອັນນີ້ຄືສັດລ້ຽງຂອງເພິ່ນເນາະ ກໍຈະກະແຈກກະຈາຍຢູ່ຕາມ ໂອ້ ມີຄົນລ້ຽງ. ບັດນີ້ເຂົ້ານ້ຳຊຳປາໃຜຈະເອົາມາໃຫ້? ເຊະລະ ເຈົ້າລະ. ນີ້ຄືວິຖີຊີວິດຂອງເຂົາເຈົ້າໃນຊົນນະບົດເນາະ ພາກັນມາຕຳເຂົ້າຕຳນ້ຳ ປະມານນີ້ພີ່ນ້ອງ. ນີ້ເຂົາເຈົ້າເອົາມາເຮັດຝາ ນີ້ກໍອອກເຮືອນມາ ບໍ່ໄດ້ໄປໄດ້ມາທາງໃດເລີຍແຫຼະເນາະ ຢູ່ແຕ່ບ້ານນີ້ແຫຼະເນາະ. ຕອນນີ້ກຳລັງເດີນທາງ ທາງກໍຄ່ອນຂ້າງໂຫດເດ້ ໂຫດສຸດໆ ໄກສູ້ນະ ຈັ່ງມາໄດ້ ເປັນເສັ້ນທາງບັກໂຮສະໄໝແຕ່ກ່ອນພຸ້ນແຫຼະ ເສັ້ນທາງໂຮຈິມິນແທ້ໆເລີຍ. ເປັນພູລົງຫ້ວຍ. ໂອ້ ກຳລັງຫາເຂົ້າເລີຍ ແລະ ບັນຍາກາດ ບໍ່ມີໂຮງສີບໍ່? ຄັກເນາະບ້ານນີ້ເນາະ ເປັນຫ້ວຍນ້ຳຢູ່ກາງບ້ານ. ສະບາຍດີທ່ານຜູ້ຊົມທີ່ເຂົ້າມາຕິດຕາມຮັບຊົມລາຍການທາງຊ່ອງວິຖີລາວຂອງບ່າວຕຸກອີກເຊັ່ນເກົ່າເຊັ່ນເຄີຍ. ຕອນນີ້ບ່າວຕຸກເດີນທາງມາຮອດບ້ານລະງີພີ່ນ້ອງເນາະ ເຊິ່ງເປັນໝູ່ບ້ານສຸດທ້າຍເນາະ ກໍຄືຕິດກັບຕະເຂັບຊາຍແດນລາວຫວຽດນາມ ເຊິ່ງທາງດ້ານຫຼັງຂອງບ່າວຕຸກນີ້ ນີ້ຂ້າມພູນີ້ໄປກໍຈະເປັນບ້ານຂອງຊົນເຜົ່າຂອງຫວຽດນາມ ກໍຄືຊົນເຜົ່າບຣູທາງຟາກຫວຽດພີ່ນ້ອງເນາະ. ນີ້ຂ້າມໜ່ວຍພູນີ້ໄປ ເຊິ່ງເພິ່ນຍ່າງກໍໜ້າຈະປະມານຊົ່ວໂມງໜຶ່ງເພິ່ນວ່າເນາະ ຕາມການສອບຖາມ ກໍຄືບ້ານອາກີເນາະ ບ້ານອາກີເປັນຟາກກັບຫວຽດເນາະ ຂຶ້ນກັບແຂວງກວາງບິງພີ່ນ້ອງເນາະ ຟາກນີ້. ອັນນີ້ໝູ່ບ້ານໃນຊົນນະບົດກໍຄືບ້ານລະງີພີ່ນ້ອງເນາະ ເປັນເຮືອນໄມ້ ຝາໄມ້ເຮ້ຍພີ່ນ້ອງເນາະ ມຸງສັງກະສີ ບາງຫຼັງຄາກໍຈະເປັນກະເບື້ອງເນາະ ກະເບື້ອງມາຈາກຫວຽດນາມ ແລ້ວກໍຈະມີເຮືອນແປ້ນ ເຮືອນຫຍັງຕ່າງໆ ທັງໝົດຢູ່ໃນນີ້ແມ່ນ 32 ກວ່າຫຼັງຄາເຮືອນ. ເຊິ່ງໝູ່ບ້ານແຫ່ງນີ້ນີ້ແທບຈະບໍ່ມີຜູ້ຄົນເດີນທາງເຂົ້າມາເນາະ ຫຼືວ່າຜູ້ຄົນເດີນທາງອອກໄປນ້ອຍນັກເນາະ ຈະມີຄົນເຂົ້າມາສຳຜັດບັນຍາກາດໃນໝູ່ບ້ານແຫ່ງນີ້. ນີ້ກໍຈະມີສັດລ້ຽງ ນີ້ຟາກພຸ້ນກໍຈະເປັນເຮືອນມຸງໃບຕອງຄໍ ຢາກຄືກັນກັບທາງບ້ານຫ້ວຍແຮດພີ່ນ້ອງເນາະ. ນີ້ ອັນນີ້ຄືສັດລ້ຽງຂອງເພິ່ນເນາະ ກໍຈະກະແຈກກະຈາຍຢູ່ຕາມເດີ່ນບ້ານ ຄືເຂົາເຈົ້າຈະປ່ອຍເລີຍນະເນາະ ປ່ອຍໄປຕາມນີ້ແຫຼະ ທຳມະຊາດໃຫ້ມັນກິນເລີຍວ່າຊັ້ນຊະ. ເຂດນີ້ນີ້ແມ່ນຈະບໍ່ມີໂຮງສີເນາະ ຈະມີແຕ່ຕຳເອົາບໍ່? ສະບາຍດີ ສະບາຍດີ ບັນຊວນ ບັນກໍບໍ່ບັນນຳເນາະ ຊວນກໍບໍ່ຊວນນຳພີ່ນ້ອງເອີຍ. ອັນນີ້ເມຍເຂົາບໍ່? ແມ່ນບໍ່? ຮະ? ຜູ້ສາວບໍ່ ຫຼືວ່າເມຍເຂົາ? ເມຍເຂົາເນາະ. ຜູ້ສາວບໍ່? ແມ່ນ? ກະມູນບໍ່? ແມ່ນ. ໂອ້ ກະມູນວິນລະງີ. ອໍເນາະ ກະມູນວິນລະງີເນາະ. ກຳລັງຕຳເຂົ້າພີ່ນ້ອງເອີຍ. ສ່ວນຫຼາຍຜູ້ສາວລະຂີ້ອາຍເນາະ. ຄັນວ່າເມຍເຂົາລະເວົ້ານຳເມຍເຂົາເນາະ. ຜູ້ສາວບໍ່ນີ້? ແມ່ນບໍ່? ຊື່ຫຍັງນີ້? ຊື່ຍານ. ຍານ. ໂອ້ ອາເມາະຍານ. ຕຳເຂົ້າແຕ່ດົນລະບໍ່? ຕຳທຸກມື້ບໍ່ນາງ? ຮະ? ໂອ້ ຂີ້ອາຍເນາະພີ່ນ້ອງເນາະ. ອັນນີ້ເປັນເຂົ້າໄຮ່ເນາະ ກຳລັງຕຳ. ນີ້ຄືເຂົ້າໄຮ່ນີ້ ນີ້ ເອົາຕຳ ຕຳ ຕຳ ກຣໍ້ລະ. ຫຶ ແອດ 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 ຖ່າຍອັດຄລິບ ບໍ່ກ້າຕຳເນາະ ເປັນຜູ້ສາວບໍ່ກ້າຕຳພີ່ນ້ອງເອີຍ. ຕຳທຸກມື້ເປັນປະຈຳເນາະ. ບັນຍາກາດຍາມ 3 ໂມງແລງແລ້ວແມ່ນຕຳແລ້ວ ເລີ່ມຕຳແລ້ວ. ກໍປົກກະຕິເພິ່ນແຫຼະ ບໍ່ເຄີຍມີຄົນມາຖ່າຍຄລິບຈັກເທື່ອໃນໝູ່ບ້ານອັນນີ້ ຖືວ່າດົນໆຈະມີຄົນເຂົ້າມາເທື່ອໜຶ່ງພີ່ນ້ອງເອີຍ. ບ່າວຕຸກເດີນທາງມາຕັ້ງແຕ່ສະໄໝບ່າວຕຸກຍັງສອນຢູ່ໜອງມ້າເນາະ ເຄີຍມາຫາປູຫາປາເຂດນີ້ເນາະ. ເຖິງປັດຈຸບັນນີ້ກໍບໍ່ໄດ້ເຄີຍມາເລີຍ ຖືວ່າປະມານ 4-5 ປີ 6 ປີເນາະ ທີ່ໄດ້ກັບມາອີກເທື່ອໜຶ່ງພີ່ນ້ອງເນາະ ນີ້ເນາະ. ເອົ້າ ເພິ່ນບໍ່ເວົ້ານຳກໍບໍ່ເປັນຫຍັງ ເພິ່ນຂີ້ອາຍພີ່ນ້ອງເອີຍ. ດຽວຈະພາທ່ານຜູ້ຊົມທ່ຽວຊົມເບິ່ງບັນຍາກາດຂອງໝູ່ບ້ານ. ຜູ້ ທາງດ້ານກໍຈະເປັນເຮືອນມຸງໃບຕອງຄໍ ແບບເຮືອນບູຮານທັງໝົດເລີຍ. ອັນນີ້ກໍຜູ້ສາວແລ້ວຫວາ? ສາວ. ເອົາຍິ້ມມື້ນີ້ ເອົາ ຮອດຄິວເຈົ້າແລ້ວເດ້ ບັນຊວນ. ເອົາ ຕັດສາຍເປແທ້ໆມື້ນີ້. ຊື່ຫຍັງ? ອາເມາະຫຍັງນີ້? ມັນຄືອາຍຄັກແທ້ນີ້ພຸ້ນ ພີ່ນ້ອງ ຟັນພັນອຸ້ມລຸ່ມອຸ້ມລຸ່ມເລີຍ. ໂອ້ ຜູ້ສາວດອກໄມ້ງາມບ້ານປ່ານີ້ຂີ້ອາຍເນາະ. ເອົາ ຄ່ອຍກວຍກ່ອນ ແອບ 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 ປຸລຸ້ນນີ້ພໍແຮງແລ້ວເນາະ. ຊື່ຫຍັງນີ້ ສາວຫຍັງນີ້? ສາວນີ ໂອ້ ເຈົ້າບໍ່ໄດ້ຕຳເຂົ້າບໍ່? ບໍ່ໄດ້ຕຳເຂົ້າບໍ່? ຮະ? ບໍ່ໄດ້ໄປໄຮ່ບໍ່ມື້ນີ້? ບໍ່ໄດ້ໄປໄຮ່ໄປສວນບໍ່? ໂອ້ ພຸ້ນ ໂຄດຄັກອີ່ຫຼີພີ່ນ້ອງພຸ້ນ. ໂອ້ ເໝາະງາມເນາະ. ງາມ. ໂອ້ ເຫັນໄໝ? ເອົາຈັບເບິ່ງດູຊິ ເບິ່ງ ຂໍເບິ່ງໜ່ອຍເດີ. ງາມເລີຍພີ່ນ້ອງເອີຍ ຜູ້ ໃສ່ເບິ່ງດູ. ນີ້ເຂົ້າມາໃກ້ໆນີ້ເບິ່ງນີ້. ອ້າວ ຂີ້ອາຍ. ເອົາເບິ່ງດູນີ້. ຂີ້ອາຍເນາະ. ສາວບ້ານນີ້ຂີ້ອາຍພີ່ນ້ອງເອີຍ. ມີຈັກຄົນຜູ້ສາວບ້ານນີ້? ຮະ? ຈັກຄົນກະມູນບ້ານນີ້? ຄຶ່ງ ຫຼາຍ ຫຼາຍເນາະ. ຮອດ 10 ຄົນ. ຄືບໍ່ເວົ້າພາສາລາວ? ເວົ້າເປັນຢູ່ຕິພາສາລາວ? ແກ້ງຫົວອີກ ເຂົ້າໃຈອີກ ຂ້ອຍເວົ້າບໍ່ເຂົ້າໃຈ. ຜູ້ສາວ 10 ປາຍຄົນ. ອາຍຸຈັກປີລະ? ຈັກປີລະເຈົ້າ? ໄປພາຂ້ອຍເລາະບ້ານໜ່ອຍໄປ ໄປ. ໂອ້ຍ ແຕະເພີເລີ ໄປ ໄປ ໄປບໍ່? ໄປບໍ່? ຂີ້ອາຍ. ເອົາ ນັ່ງຫຼິ້ນຢອກຜູ້ສາວທ່າເດີ. ບອກລາວໃຫ້ລາວບໍ່ຕ້ອງອາຍວ່າຊີ້ ເຈົ້າໜ້ອຍເຫັນນຳໂທລະທັດດອກວ່າຊີ້. ໄປ ບັນຍາກາດ ພຸ້ນ ຂ້ອຍຊິເລາະພຸ້ນກ່ອນ ແລ້ວຈັ່ງມາທາງພີ້. ໂອ້ ຄັກເນາະ ບັນຍາກາດງົວຄວາຍສັດລ້ຽງທົ່ວບໍລິເວນນີ້ເລີຍ. ນ້ອງສາວກໍຂີ້ອາຍ ຂີ້ອາຍພີ່ນ້ອງ ກຳລັງຕຳເຂົ້າຢູ່ພຸ້ນເນາະ. ໂອ້ ບ້ານຊວນ ງາມເນາະ ບ້ານເຈົ້າເນາະ. ງາມ. ວິນລະງີນີ້. ວິນ ອໍ ໜູ ບ້ານນີ້ບໍ່ມີໄຟຟ້າເລີຍເນາະ. ບໍ່ມີເລີຍ. ໂອ້ ນີ້ພີ່ນ້ອງ ເປັນໝູ່ບ້ານໃນຊົນນະບົດແທ້ໆເດ້ນີ້ເນາະ. ມັນເປັນໝູ່ບ້ານມຸງໃບຕອງຄໍທົ່ວບໍລິເວນນີ້ເລີຍ. ໄປ ເຮົາຈະພາທ່ານຜູ້ຊົມໄປເລາະເບິ່ງບັນຍາກາດກ່ອນ ບັນຍາກາດບ້ານລະງີພີ່ນ້ອງເນາະ. ອັນນີ້ຄືເສັ້ນທາງໄປຫ້ວຍລະນຶມ ລົງນີ້ ແລ້ວກໍຈະມີສາຍຫ້ວຍທາງດ້ານລຸ່ມ ບ່ອນທີ່ເຂົາເຈົ້າຊົມໃສ່ນ້ຳ. ອັນນີ້ເປັນບ່ອນເຕະກະຕໍ້ພີ່ນ້ອງເນາະ. ນີ້ເປັນບ່ອນຫຼິ້ນກິລາເນາະ ຕະກ້ອ ຕະກ້ອຢູ່ນີ້. ນີ້ເປັນເຮືອນບູຮານແບບດັ້ງເດີມພີ່ນ້ອງ. ໝູ່ບ້ານນີ້ນີ້ແມ່ນມາໄດ້ແຕ່ສະເພາະຍາມໜ້າແລ້ງ, ຖ້າໜ້າຝົນນີ້ແມ່ນມາບໍ່ໄດ້ ເນື່ອງຈາກວ່າເສັ້ນທາງລຳບາກ ແລ້ວກໍໂຫດຫຼາຍພີ່ນ້ອງເອີຍ. ເຈັບໄຂ້ໄດ້ໜາວນີ້ກໍຖືວ່າ ຊາວບ້ານນີ້ກໍຖືວ່າໄປໃສມາໃສບໍ່ຄ່ອຍໄດ້ເລີຍນີ້ເນາະ. ບ້ານຊວນ ໂອ້ ບໍ່ໄດ້ໄປຖາງໄຮ່ບໍ່ພໍ່ເຖົ້າ? ເຈັບຂາບໍ່? ໂອ້ ໄປວຽກໄປງານຍາກແດ່ເນາະ. ໂອ້ ຂຶ້ນກັບໜອງໝາຄືເກົ່າເນາະ. ບ້ານລະງີແຕ່ຂຶ້ນກັບໜອງໝາເນາະ. ຢູ່ຈັກຄົນນີ້? ຢູ່ສອງເຖົ້ານີ້ບໍ່? ຢູ່ເຖົ້ານັ້ນແຫຼະ. ລູກເຕົ້າເດ້ຊັ້ນນະ? ມີລູກຫຼານຊັ້ນ. ໂອ້ ລູກຫຼານບໍ່ມີ? ມີຢູ່ເຮືອນພຸ້ນ. ໂອ້ ຢູ່ເຮືອນຕ່າງ. ຢູ່ຕ່າງ. ສ່ວນຫຼາຍໃນຊົນເຜົ່າບຣູນີ້ແມ່ນວ່າ ຄັນເຂົາເອົາລູກເອົາເມຍແຫຼະ ເຂົາອອກເຮືອນຕ່າງເນາະ. ສອງເຖົ້າລະຢູ່ນຳກັນ. ໂອ້ຍ ມາຜູ້ດຽວເຮົານີ້ແຫຼະ ສອງຄົນນີ້ແຫຼະ. ນັ້ນແຫຼະ ຈັ່ງວ່ານີ້ສອງຄົນນີ້ ສອງເຖົ້ານີ້ຢູ່ນຳກັນເນາະ. ຢູ່ກັນ ເຖົ້າລະໄປກັນນ້ອຍ ບໍ່ມີໝູ່ມີດຽວ. ໂອ້ ບໍ່ມີຄົນລ້ຽງ. ບັດນີ້ເຂົ້ານ້ຳຊຳປາໃຜຊິເອົາມາໃຫ້ ມາສົ່ງ ລູກຫຼານບໍ່? ບໍ່ມີ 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 ບໍ່ມີໝົດ. ໂອ້ຍ ອຸກອາບແບບລູກຫຼານເອີຍ ເຖົ້າເຈັບຂາຢູ່. ເຈັບໄຂ້ໄດ້ປ່ວຍມາແລ້ວ ໂອ້ຍ ລຳບາກເນາະພໍ່ເຖົ້າເນາະ. ນີ້ເພິ່ນຢູ່ແຕ່ສອງຄົນນີ້ ສອງເຖົ້າພີ່ນ້ອງເອີຍ. ຢູ່ເຮືອນຫຼັງນີ້ແຫຼະ ຢູ່ເຮືອນຫຼັງນ້ອຍໆນີ້ເນາະ. ຢູ່ທາງບ້ານລະງີພີ່ນ້ອງເອີຍເນາະ ແຕ່ຂຶ້ນກັບໜອງມ້າ. ແຕ່ວ່າເສັ້ນທາງເດີນທາງມານີ້ກໍຖືວ່າໄກເຕີບໄດ໋ ແຕ່ບ້ານທົ່ງມານີ້ກໍ 7 ຫຼັກເນາະ. 7 ກິໂລເນາະ. ແມ່ນ. ໂດຍຜ່ານເສັ້ນທາງໂຮຈິມິນນີ້ແຫຼະເນາະ. ເສັ້ນທາງບັກໂຮພີ່ນ້ອງເນາະ. ເສັ້ນທາງນີ້ຖືວ່າຍາມໜ້າຝົນນີ້ລຳບາກເນາະ ຍາມຝົນນີ້ເນາະ. ໄປຫາມົກຫາໝໍກໍຍາກແມ່ນບໍ່? ຍາກ. ນ້ຳຂຶ້ນໝົດເລີຍບໍ່ ຄັນຍາມຝົນນີ້? ບໍ່ຂຶ້ນແລ້ວ ບໍ່ຂຶ້ນ ຂຶ້ນພຸ້ນ ແຕ່ກໍອອກໄປໄດ້ຢູ່ບໍ່? ໄປໄດ້ຢູ່ເນາະ. ຂີ່ລົດຈັກບໍ່ໄປ ຫຼືວ່າຍ່າງ? ຂີ່ລົດຈັກນຳລູກນຳຫຼານນັ້ນເນາະ. ແຕ່ວ່າບ້ານນີ້ນີ້ບໍ່ມີໂຮງສີເນາະ ມີແຕ່ຕຳເຂົ້າເອົາເນາະ. ມີໂຮງສີຕຳ ເຂົ້າ. ໂອ້ ຍັງແບບດັ້ງເດີມແຮງອີ່ຫຼີພີ່ນ້ອງເອີຍ. ຄືສັງກະສີ ບໍ່ແມ່ນ ຄືກະເບື້ອງນີ້ເຂົາເຈົ້າຊື້ມາແຕ່ໃສ? ແຕ່ຫວຽດບໍ່? ຫວຽດ. ໂອ້ ໄປທາງໃດຫວຽດພີ້? ໂອ້ ອອກບ້ານທົ່ງພຸ້ນແຫຼະ. ເອົາ ຂອບໃຈເດີພໍ່ເຖົ້າເດີ. ບ້ານຊວນ ໄປເລາະອີກກ່ອນພີ່ນ້ອງເອີຍ. ເອົາ ບັນຍາກາດນີ້ແຫຼະ ມາເຮົາໄດ້ສຳພາດຊາວບ້ານເນາະ ສຳພາດລຸງປ້າອາວອາ ພໍ່ຕາແມ່ນາຍນີ້. ອັນນີ້ກໍເປັນອີກເຮືອນ ຫຼັງໜຶ່ງເນາະ. ນີ້ອາດຊິຕອບແສງແດດແດ່ໜ້ອຍໜຶ່ງ. ນີ້ເຂົາເຈົ້າອັດຄືຈັ່ງຊີ້ລະແມ່ນບໍ່ຢູ່ເຮືອນແລ້ວເດ້ພີ່ນ້ອງເອີຍເນາະ. ເຂົາເຈົ້າຄືຊິໄປເຮັດໄຮ່ເຮັດສວນ ຄືດັ່ງທີ່ເຮົາສຳພາດໃນຄລິບວິດີໂອກ່ອນນະ ຍັງບໍ່ທັນມາ. ນີ້ ຟາກນັ້ນກໍຈະເປັນເຮືອນແບບບູຮານດັ້ງເດີມ ນີ້ ຕັ້ງຕະຫງ່ານຕາພີ່ນີ້ເນາະ. ໄປເບິ່ງບັນຍາກາດໝູ່ບ້ານໃນຊົນນະບົດເພິ່ນພີ່ນ້ອງ. ຖືວ່າເດັກນ້ອຍເຂດນີ້ແທບຈະບໍ່ໄດ້ອອກໄປໃສເລີຍ ວ່າງ່າຍໆຊະ ຈະຢູ່ແຕ່ບ້ານເຂົາເຈົ້ານີ້ແຫຼະ. ເພາະວ່າໜຶ່ງກໍມັນໄກ ຫ່າງໄກຄວາມຈະເລີນເນາະ ແລ້ວກໍມີໝູ່ບ້ານດຽວນີ້ ມີໝູ່ບ້ານດຽວທີ່ຕັ້ງຕິດຊາຍແດນລາວຫວຽດນາມເລີຍ. ເຮືອນເພິ່ນກໍຈະອອກຊົງຫວຽດນາມນີ້. ນີ້ເດັກນ້ອຍນີ້ມາແຕ່ແບກຟືນ ອິດອຸຍເລີຍເນາະ. ນີ້ເພິ່ນແບກຟືນເນາະ ອິດອຸຍ ເອົາຟືນມາດັງໄຟ ແມ່ນບໍ່? ຄວາມດຸຄວາມໝັ່ນສ່ຳນີ້ນີ້ເປັນວຽກເປັນງານແລ້ວເດ້ພີ່ນ້ອງເອີຍເນາະ. ເຮັດວຽກເຮັດງານເປັນໝົດແລ້ວ. ຜູ້ທາງພຸ້ນກຳລັງຕຳເຂົ້າ ສະອອນສັດລ້ຽງເພິ່ນເນາະ. ແຖວນີ້ມີໝູ່ບ້ານດຽວນີ້ເດ້ເນາະ ແທບຈະບໍ່ມີຄົນນອກເຂົ້າມາເລີຍ ຖ້າບໍ່ມີວຽກມີງານ. ສ່ວນຫຼາຍກໍຈະເປັນພວກທາງລັດຖະການ ກໍຄືພວກພະນັກງານເນາະ ບໍ່ວ່າຈະເປັນຄູສອນບໍເນາະ ຫຼືວ່າພວກໂຄງການອີ່ຫຍັງຕ່າງໆ ເຂົາເຈົ້າຈະເຂົ້າມາພີ່ນ້ອງ. ຜູ້ໂຮງຮຽນຈະຢູ່ທາງຟາກພຸ້ນເດ້ ໂຮງຮຽນບ້ານລະງີເນາະ ຈະຢູ່ຟາກພຸ້ນ ຟາກຕິດກັບພູພຸ້ນລະ. ນີ້ ອັນນີ້ພາເລາະເບິ່ງບັນຍາກາດກ່ອນ ມາເບິ່ງບັນຍາກາດທາງດ້ານນີ້. ກສຣ ກໍໂດຍ ກຳລັງຕຳເຂົ້າເນາະ. ໂອ້ ຄັກ ບັນຍາກາດໝູ່ບ້ານໃນຊົນນະບົດພີ່ນ້ອງ ເພິ່ນກຳລັງຕຳເຂົ້າຕຳນ້ຳ. ເຊະລະ ໂຈເລີ. ບັນຊວນ ບັນຊວນ. ໂອ້ ບໍ່ໄດ້ໄປໄຮ່ບໍ່? ບໍ່ໄດ້ໄປເຮັດໄຮ່ບໍ່? ໂອ້ຍ ຕະດັງເລີຍເນາະ. ຕະດັງປານໃດລຽວ. ນີ້ ໂອ້ໂຫ ພີ່ນ້ອງ ບໍ່ໄດ້ໄປໄຮ່ ບໍ່ໄດ້ໄປສວນມື້ນີ້ເນາະ. ບໍ່ທັນໄດ້ຈັດຈ່ອຍບໍ່? ຍັງບໍ່ທັນນັ້ນ. ຝົນບໍ່ໄດ້ຕົກບໍ່? ຕົກບໍ່ມື້ຄືນນີ້ຝົນ? ໂອ້ ມັນຝົນງຽບດີ. ບ້ານຊວນ ໂອ້ ໝູເຫັດເປັດໄກ່ເຕັມ. ເອົາເລີຍ ເອົາ. ແຕ່ນີ້ບໍ່ມີໂຮງສີເນາະ ມີແຕ່ຕຳເອົາເນາະ ແມ່ນບໍ່? ແມ່ນບໍ່ເຈແທ້. ພີ່ນ້ອງ ວິຖີຊີວິດເພິ່ນເນາະ. ໝູເຫັດເປັດໄກ່ນີ້ພີ່ນ້ອງເອີຍ ຜູ້ເຕັມເລີຍ ເຂົ້ານີ້ເນາະ ເຕັມຫຼັງມາເລີຍນີ້. ນີ້ເພິ່ນໄປເກືອກດິນມາ ແລ້ວກໍເພິ່ນເຂົ້າມາກິນເຂົ້າທີ່ວ່າເຂົາເຈົ້າຟັດເຂົ້ານີ້ແຫຼະພີ່ນ້ອງນີ້. ນີ້ຄືວິຖີຊີວິດຂອງເຂົາເຈົ້າໃນຊົນນະບົດເນາະ ພາກັນມາຕຳເຂົ້າຕຳນ້ຳ ນີ້ແບບວິຖີເກົ່າດັ້ງເດີມເນາະ. ນີ້ຕຳແລ້ວ ແລ້ວກໍເອົາໄປຕຳອີກເນາະ. ອັນນີ້ຄືໝູ່ບ້ານເພິ່ນໃນຊົນນະບົດພີ່ນ້ອງ. ນີ້ໝູ່ບ້ານດັ້ງເດີມບູຮານ ເຮືອນຊານກໍສະອາດສະອ້າງພີ່ນ້ອງ. ຜູ້ປຸກເນາະ ແຈໃຜແຈມັນເດ້ ໝູ່ບ້ານເພິ່ນນີ້ນະ. ສ່ຳນີ້ລະຖືວ່າເລີ່ມຕຳເຂົ້າເນາະ. ສ່ຳນີ້ລະເລີ່ມຕຳເຂົ້າ ເພາະວ່າມາແຕ່ໄຮ່ແຕ່ນາແຕ່ສວນກໍຕຳເຂົ້ານີ້ເນາະ. ນີ້ກຳລັງຕຳ ອັນນີ້ຕຳເຂົ້າໄຮ່ເນາະ. ນີ້ແຕ່ງຊີດີເລີຍລະນີ້ ຕັ້ງໂທລະທັດເລີຍລະນີ້. ເຫັນແລ້ວຈະຢືນກະເລາະກະເລາະ. ກຳລັງຕຳເຂົ້າ ຕຳເລີຍເຈົ້າ ຕຳ ປຶກໆ. ໝູ່ບ້ານໃນຊົນນະບົດພີ່ນ້ອງເອີຍ. ຝົນບໍ່ໄດ້ຕົກເນາະ. ໂອ້ ມີແຕ່ແດດເນາະ ນີ້ພີ່ນ້ອງເອີຍ. ຝົນບໍ່ຄ່ອຍຕົກ. ທັງເບິດນີ້ມີຈັກຫຼັງຄານີ້ ໝູ່ບ້ານນີ້ ຫຼາຍບໍ່? ຈັກຫຼັງຄາບ້ານນີ້ ໝົດນີ້? 30 ປາຍຫຼັງຄາເນາະ. ໂອ້ ມີທັງໝົດ 30 ປາຍຫຼັງຄາເຮືອນພີ່ນ້ອງເນາະ. ແຕ່ວ່າບ້ານນີ້ຍັງບໍ່ທັນມີໄຟຟ້າເທື່ອເດ້ພີ່ນ້ອງເອີຍ. ບໍ່ມີໄຟຟ້າ. ສ່ວນຫຼາຍນີ້ ຄັນເຂົາແຕ່ງດອງນີ້ ເອົາລູກເອົາເມຍເອົາຫຍັງນີ້ ເຂົາເຈົ້າອອກໄປເອົາຢູ່ບ້ານອື່ນກໍມີບໍ່? ມີເນາະ. ບ້ານອື່ນມາເອົາກໍມີບໍ່? ນີ້ພີ່ນ້ອງ ຖືວ່າຄັກເດ້ບ້ານເພິ່ນນີ້ເນາະ ນີ້ ນີ້ ພາໄປເບິ່ງບັນຍາກາດພີ່ນ້ອງເອີຍ ບັນຍາກາດວິຖີຊີວິດການຕຳເຂົ້າຕຳນ້ຳ. ຟາກນີ້ໄປຈະເປັນຫວຽດນາມເດີພີ່ນ້ອງເດີ ໝູ່ບ້ານຕັດຕິດສັນເຂົາ ສວຍໆງາມໆເນາະ ເຮືອນມຸງໃບຕອງຄໍ ຖືວ່າຍ່າງໄປນີ້ ຟາກນີ້ໄປຫວຽດນາມໂລດ. ແມ່ນ. ໂອ້ ປະມານຊົ່ວໂມງໜຶ່ງເນາະ. ແມ່ນ. ຍ່າງໄປຈະແມ່ນປະເທດຫວຽດນາມເລີຍພີ່ນ້ອງ ເປັນດິນຫວຽດນາມເລີຍ. ຍ່າງຂຶ້ນຂ້າມພູ ຂ້າມພູລົງພູ ຄືລົງໝູ່ບ້ານນີ້ແຫຼະເປັນຫວຽດນາມເລີຍ. ແມ່ນ. ສະແດງວ່າດິນລາວນີ້ແມ່ນຮອດຕີນພູແມ່ນບໍ່? ແມ່ນ ຄືອັນຈອມພູພຸ້ນ ເປັນຊາຍແດນເລີຍ. ເອົາຈອມພູເປັນຊາຍແດນ. ແມ່ນ. ໂອ້ ຟາກນັ້ນໄປ ຟາກຈອມພູນັ້ນໄປແລ້ວເປັນດິນເຂົາ. ດິນເຂົາ ຟາກຈອມພູນີ້ມາເປັນດິນເຮົາ. ເປັນດິນເຮົາ. ໂອ້ ສະແດງວ່າເປັນສາຍພູຫຼວງ. ແມ່ນ ສາຍພູຫຼວງເລີຍ. ສາຍພູຫຼວງຮ່ວມຕິດກັນແລ້ວນີ້ເນາະ. ແມ່ນໆ. ໂອ້ ນີ້ພີ່ນ້ອງ ອັນນີ້ຄືສາຍພູຫຼວງຮ່ວມຕິດກັນເນາະ ແຕ່ວ່າສາຍພູຫຼວງຟາກເຂົານີ້ປ່າໄມ້ຍັງເຕັມເດ້ ແຕ່ສາຍພູຫຼວງຟາກເຮົານີ້ ຊາວບ້ານເພິ່ນບໍ່ມີທີ່ທຳກິນ ເຂົາເຈົ້າກໍຈະຂຶ້ນໄປຖາງປ່າຢູ່ພຸ້ນລະເນາະ ແຕ່ວ່າບໍ່ໄດ້ຖາງຈົນສຸດດອກ ກໍຈະຖາງຢູ່ປະມານເຄິ່ງກາງ ລົງມາຫາຕີນເນາະ ເພາະວ່າອີງຕາມສະພາບນີ້ລະ ເຮົາບໍ່ມີນາເດ້ ເຂດນີ້ບໍ່ມີນາ ເຂົາເຈົ້າກໍຕ້ອງໄດ້ເຮັດໄຮ່ເນາະ. ແມ່ນ. ເຮັດໄຮ່ເປັນອາຊີບພີ່ນ້ອງເອີຍ. ເອົາໄປ ບ່າວອັນເອັດເນາະ. ແມ່ນ. ເອົາ ພາບ່າວເອັດເລາະອີກພີ່ນ້ອງເນາະ ບໍ່ແມ່ນພາບ່າວເອັດເລາະ ບ່າວເອັດພາເຮົາເລາະພີ່ນ້ອງເນາະ. ອັນນີ້ເປັນເຮືອນແບບຊົງແຕ່ກ່ອນເນາະ ຊົງແຕ່ກ່ອນແຕ່ກີ້ຈະເປັນຈັ່ງຊີ້ພີ່ນ້ອງເນາະ ເປັນເຮືອນມຸງໃບຕອງຄໍ ແລ້ວກໍຝາໄມ້ເຮ້ຍ ແລ້ວກໍປູດ້ວຍໄມ້ເຮ້ຍໄມ້ສອດຄືກັນພີ່ນ້ອງເນາະ ພີ່ນ້ອງເນາະ. ແລ້ວເຂົາເຈົ້າງາດຂັ້ນໄດຂຶ້ນຈັ່ງຊີ້ນີ້ແມ່ນໄປໄຮ່ແລ້ວນີ້ ຍັງບໍ່ທັນມາ ກໍຄືໄປດັ່ງທີ່ຄລິບໃນວິດີໂອກ່ອນນັ້ນແຫຼະ ກໍຈະພາກັນໄປປູກເຂົ້າ ຫຼືວ່າໄປເອົາແຮງຊ່ວຍກັນ. ນີ້ໂຕນັ້ນກຳລັງຊິເຮັດເຮືອນເນາະ ກຳລັງຊິເຮັດເຮືອນຫຼັງໃໝ່ຢູ່. ບາງຫຼັງກໍເຂົາເຈົ້າມີເງິນ ເຂົາເຈົ້າຈະຊື້ກະເບື້ອງເນາະ ນີ້ຊື້ກະເບື້ອງມຸງ ກະເບື້ອງນີ້ຈະເປັນກະເບື້ອງທີ່ມາຈາກຫວຽດນາມເດ້ ລຸ້ນນີ້ຈະທົນພີ່ນ້ອງເອີຍເນາະ ຈະອອກຊົງຫວຽດນາມ ເພາະວ່າມັນໃກ້ຫວຽດນາມ ເຂົາເຈົ້າກໍຈະໄປຊື້ຢູ່ທາງຫວຽດ. ນີ້ ໂຕນີ້ກໍເປັນເຮືອນປຸກໃໝ່ ແຕ່ຍັງບໍ່ທັນແລ້ວເທື່ອ ອີງຕາມຖິ່ນຖານພູມລຳເນົາພີ່ນ້ອງເອີຍ ເຮືອນແຕ່ລະຫຼັງ ຄືຊິແມ່ນເຮືອນຫຼັງນີ້ເນາະ. ແມ່ນ. ອັນນີ້ເຈົ້າຂອງຊິແມ່ນເຮືອນຫຼັງໂຕນີ້ ແຕ່ຍັງບໍ່ທັນແລ້ວເທື່ອ. ອີງຕາມເສດຖະກິດພີ່ນ້ອງເອີຍ ຢູ່ເຂດນີ້ກໍບໍ່ໄດ້ມີລາຍໄດ້ລາຍຮັບອີ່ຫຍັງ ກໍຄືບໍ່ມີລາຍໄດ້ອີ່ສັງເລີຍ ກໍເລີຍຕ້ອງໄດ້ນີ້ແຫຼະ ຕາມມີຕາມເກີດພີ່ນ້ອງເອີຍ. ນີ້ ເມື່ອເວລາເຂົາເຈົ້າມີລູກມີເມຍ ມີຄອບມີຄົວ ເຂົາເຈົ້າກໍຈະປຸກເຮືອນໃໝ່ ອອກເຮືອນຍາວ ສ້າງເຮືອນໃໝ່ພີ່ນ້ອງເອີຍ. ນີ້ ຖາງປ່ານີ້ອອກຈູດ ແລ້ວກໍເລີ່ມຊິເຮັດອັນນັ້ນແລ້ວໄດ໋ນີ້ເນາະ ເອົາສັງກະສີມາມຸງເອົາ ຜູ້ມີເງິນກໍຫາເງິນໄດ້ ຂາຍເຄື່ອງປ່າຂອງດົງ ແລ້ວກໍຈະມາຊື້ສັງກະສີມຸງເຮືອນ ຄືຈັ່ງຊີ້ແຫຼະ. ນີ້ເປັນເຮືອນປຸກໃໝ່ຕັ້ງໃໝ່ ໂຕນີ້ແມ່ນຄືຊິແມ່ນເອົາມາເຮັດອັນໄມ້ຝາເນາະ. ແມ່ນ. ນີ້ ໂຕນີ້ຈະເປັນໂຕເອົາມາເຮັດໄມ້ຝາພີ່ນ້ອງ. ອັນນີ້ເຂົາເອີ້ນໄມ້ຫຍັງ ເຂົາເຈົ້າເອີ້ນອາບັງຫຍັງ ໄມ້ຫຍັງ? ອາເລຍ. ອາເລຍ ອາເລຍ ແລ້ວໄມ້ເຮ້ຍບໍ່ ໄມ້ສອດ? ມັນບໍ່ແມ່ນໄມ້ສອດ ອັນນັ້ນບັງມັນຍາວໆນີ້ ຈັກໄມ້ ໄມ້ພຸງ. ມັນ ໄມ້ພຸງໄມ້ພາງ ປະມານນີ້ພີ່ນ້ອງ. ນີ້ເຂົາເຈົ້າເອົາມາເຮັດຝາ ນີ້ກໍອອກເຮືອນໃໝ່ເນາະ ຫາເສົາທີ່ວ່າມັນແກ່ນໆ ແລ້ວກໍເອົາໄມ້ຈິງ ໄມ້ກົມ ໄມ້ຫຍັງຕ່າງໆນັ້ນ ເອົາມາເຮັດ ກຽມຊິອອກເຮືອນໃໝ່ແບບນີ້ເນາະ. ເອົາ ນີ້ແຫຼະຄືພູມປັນຍາຂອງຊາວບ້ານໃນເຂດຊົນນະບົດ ທີ່ບ່າວຕຸກມີໂອກາດເດີນທາງມາກັບບ່າວເອັດເພິ່ນເນາະ. ພຸ້ນ ທາງນີ້ກຳລັງຕຳເຂົ້າ ໄປເບິ່ງອີກ ຜູ້ສາວບ້ານນີ້ຫຼາຍເພິ່ນວ່າເນາະ ບ່າວເອັດເນາະ. ແມ່ນ. ໄປຫາເລາະເບິ່ງຜູ້ສາວກ່ອນພີ່ນ້ອງ ຈັກວ່າມານອນຢູ່ພີ້ ສອງຄົນເຮົາມານອນຢູ່ພີ້ຈັກສອງຄືນ ຈັກວ່າໄດ້ເມຍຢູ່ພີ້ບໍ່ຈັກເຮົານີ້ ເວົ້າຢອກເດີພີ່ນ້ອງເດີ. ນີ້ ອັນນີ້ຄືບັນຍາກາດຂອງໝູ່ບ້ານໃນແຖບຊົນນະບົດ ຕິດຊາຍແດນລາວຫວຽດນາມ ເປັນໝູ່ບ້ານທີ່ເກົ່າແກ່ພີ່ນ້ອງເອີຍ ເປັນໝູ່ບ້ານເກົ່າແກ່. ຮະ ເຮັດຫຍັງ? ຫໍພັກອາຈານ. ຢູ່ໃສ? ນີ້ເດ້ຊະ ທາງອັນນີ້. ຫໍພັກອາຈານບໍ່? ແມ່ນ. ນີ້ເນາະ ແຕ່ເຂົາເຈົ້າບໍ່ໄດ້ຢູ່ຕິ ຢູ່ບໍ່? ຢູ່ເດ້ລາວ. ອາຈານບໍ່ນະ? ຢູ່ນີ້ເລີຍເນາະ ສະບາຍເນາະ ເອົາເມຍຢູ່ນີ້ເລີຍສະບາຍ. ບໍ່ແມ່ນ ຄົນໃນບ້ານ ຄົນໃນບ້ານນີ້ບໍ່? ໄປແລ້ວ. ໂອ້ ໄປແລ້ວ. ໂອ້ ຄັກເນາະນີ້ເນາະ ກຳລັງຕຳເຂົ້າ ກໍສະລໍ ກໍໂດຍ. ໂອ້ ຄັກເນາະ ທັງງົວພ້ອມເນາະ ໝູເຫັດເປັດໄກ່ເຕັມເລີຍເນາະ. ພີ່ນ້ອງກຳລັງພາກັນຕຳເຂົ້າ. ໂອ້ ອັນນັ້ນເນາະ ເຂົ້າແດງໆເນາະ ໂຕນັ້ນເນາະ ເຂົ້າແດງຄັກເນາະ. ບໍ່ໄດ້ໄປໄດ້ມາທາງໃດເລີຍເນາະ ຢູ່ແຕ່ບ້ານນີ້ແຫຼະເນາະ. ໄປເຮັດວຽກແມ່ນບໍ່? ໄປໄຮ່ໄປສວນ ໄປເນາະ. ເອົາແຕ່ດົງ ເອົາແຕ່ພີນນີ້ແຫຼະ ໄປຫາປ້າມາດເລີຍ. ນີ້ນະ ນີ້ນະ ປ້າມາດ ຫາປ້າມາດ. ອັນນີ້ຄົນຢູ່ບ້ານຂ້ອຍອັນນີ້. ຄົນບ້ານທົ່ງ ເອົາຜົວຢູ່ພີ້. ໂອ້ ມາເອົາຜົວຢູ່ພີ້. ແມ່ນ. ອັນນີ້ເດ້? ອັນນີ້ຄົນຢູ່ບ້ານນີ້ແຫຼະ. ຄົນບ້ານນີ້. ແມ່ນ. ເອົາຜົວແລ້ວບໍ່ນີ້? ຍັງ. ໂອ້ ສົມພໍນະ ຈັ່ງເບິ່ງລາວອາຍໆເຂີນໆເນາະ. ໄປຍົກຜູ້ສາວກ່ອນຊັ້ນນະ. ອັນນີ້ຍັງເປັນຜູ້ສາວຢູ່ແມ່ນບໍ່? ຮະ ຊື່ຫຍັງອັນນີ້ບໍ່? ຊື່ຫຍັງເກາະ? ເກັ່ງເນາະ ຕຳເຂົ້າເນາະ. ມາ ອ້າຍຈັບຊ່ວຍນີ້ໄດ້ບໍ່? ເອົາຫຍັງນີ້? ເອົາຂີ້ແກະບໍ່? ເອົາຂີ້ກາກອອກນີ້ ເອົາຂີ້ກາກມາອອກເນາະ. ຫັ້ນ ໂອ້ ອາຍແນວນີ້ເນາະ ຜູ້ສາວ. ຜູ້ບ່າວມາລະອາຍເນາະ. ແລ້ວລະບໍ່ນີ້? ແລ້ວ ແລ້ວນະ? ແລ້ວແລ້ວ. ແລ້ວແລ້ວເພິ່ນວ່ານະ. ຕຳແຕ່ດົນແລ້ວບໍ່? ດົນລະ. ເວົ້າພາສາລາວກໍເປັນແລ້ວບໍ່? ລາວກໍເປັນເນາະ. ຫຶ? ບໍ່ເປັນ. ໂອ້ ຕະຣັງເລີຍ. ໂອ້ ພີ່ນ້ອງ ສາວບຣູ. ອັນນັ້ນໂຕມັນເຫ່ຍແລ້ວນະ ຕຳເຫ່ຍກໍເລີຍເກັບໄວ້. ເກັບແລ້ວກໍຈະມາຟັດເອົາໃໝ່ເນາະ. ຂີ້ດິນເຕັມນັ້ນເນາະ. ເທື່ອກໍເອົາໄປເກືອໄກ່ເນາະ ເພື່ອຊິໄດ້ກິນເຂົ້າກິນນ້ຳ ພີ່ນ້ອງເອີຍເນາະ. ອາຍເນາະ. ເກັບອອກ. ໂອ້ ນີ້ ອັນນີ້ເອົາຖິ້ມແລ້ວ ໂຕນີ້ນະ ນີ້ ແບບນີ້. ຫັ້ນແຫຼະ ເກັບ. ອັນນີ້ແຫຼະ. ແມ່ນ. ອັນນີ້ແຫຼະ ກະແດະຕະແກງບໍ່ ອັນນີ້ ກະແດະອັນເດາະ ອັນເດາະເນາະ ກະແດະອັນເດາະ ກະແດະອະລີກ. ອາຍ ພີ່ນ້ອງເອີຍ ບໍ່ຕິເພິ່ນລະ ວ່າດົນໆເທື່ອຊິມີແຂກເຂົ້າມາ ພີ່ນ້ອງເອີຍ ເບິ່ງ. ອັນນີ້ຄືງົວຄວາຍ ໂອ້ຍ ສັດລ້ຽງຂອງເພິ່ນເນາະນີ້. ປ້າ ມີແຕ່ໂຕງາມໆເນາະ. ນີ້ ເຮືອນນີ້ກໍຢູ່ໃກ້ໆນີ້ເລີຍ. ບັນຍາກາດຄັກສຸດນີ້. ອັນ ອັນ ເດືອນນີ້ນີ້ກັບເດືອນໜ້ານີ້ຍັງມາໄດ້ຢູ່ນີ້ແມ່ນບໍ່? ໄດ້ ໄດ້ເນາະ. ຕອນເຂົາປູກເຂົ້ານີ້ເນາະ ຍັງໄດ້ຢູ່ເນາະ. ຄັນວິດເດືອນນີ້ໄປແລ້ວກໍຖືວ່າຍາກໆໜ້ອຍໜຶ່ງເນາະ. ເດືອນ 6 ເດືອນ 7 ຍັງມາໄດ້ເນາະ. ເດືອນ 8 ນີ້ມາບໍ່ໄດ້ແລ້ວເນາະ ເພາະວ່າຝົນເລີ່ມຕົກແຮງ ຕົກແຮງແລ້ວກໍ ຍາມຝົນຕົກກໍໄດ້ເສຍຫຍ້າ. ໂອ້ ເສຍຫຍ້າແຫຼະຄັກນະ. ກໍຄືເອົາແຮງດຽວມັນນັ້ນນີ້ແຫຼະ. ເສຍຫຍ້າກໍເອົາແຮງເນາະ. ພໍດີເຂົ້າກຳລັງ ປົ່ງເນາະ ພຽງຫົວເຂົ່າເນາະ. ຄັກເອີຍແນວນັ້ນ. ນີ້ພີ່ນ້ອງ ນີ້ຄືວິຖີຊີວິດເພິ່ນເນາະ. ມີເອື້ອຍເພິ່ນມາຕຳເນາະ. ອັນນີ້ກໍຜູ້ສາວຜູ້ນັ້ນນີ້ ຜູ້ສາວຈະນຸ່ງສິ້ນລາມໆເນາະ. ງາມໆ ອໍໆເນາະ. ສາວຊົນນະບົດພີ່ນ້ອງເອີຍ ຈະເປັນສາວຂີ້ອາຍແທ້ ແບບມົນສະເໜ່ແບບບໍ່ໄດ້ປັ້ນແຕ່ງເນາະ. ແລ້ວລະເນາະ ແລ້ວລະບໍ່ເຈົ້າ? ແລ້ວ. ເມືອແລ້ວບໍ່ນີ້? ຈູແລ້ວ ຢູ່ໃສ? ເຮືອນເຈົ້ານີ້ລະບໍ່? ນີ້ເຮືອນ. ໂອ້ ຢູ່ໃກ້ໆນີ້ໂລດເນາະ. ລູກສາວຜູ້ດຽວບໍ່ເຈົ້າ? ມີຈັກຄົນ? ບ້ານນາສອງຄົນ. ສອງຄົນ ລູກສາວສອງຄົນ. ໂອ້ ແລ້ວແລ້ວເດ້ພີ່ນ້ອງເອີຍ ເພິ່ນຊິເມືອແລ້ວເດ້ບາດນີ້ນະ. ໂອ້ ເຈົ້າບໍ່ເວົ້ານຳຂ້ອຍ ຂ້ອຍນຳເຈົ້າຢູ່ນີ້ລະ ຂ້ອຍບໍ່ໄປໃສລະ. ເບິ່ງຄົກສາກອາວຸດຊ້ອມເຂົ້າເພິ່ນໄດ໋ນີ້ເດ້ເນາະ. ຕື່ນເຊົ້າມາຊ້ອມກັນກັບເຂົ້າ ມີແຕ່ຜິດກັນແລ້ວກັບເຂົ້າແຕ່ລະມື້ນະ ຕ້ອງຕຳກັນຕະຫຼອດ ຕຸ້ມຕ່ຳ ຕຸ້ມຕ່ຳຕະຫຼອດ. ອັນນີ້ງົວເຈົ້າໝົດເລີຍບໍ່ນີ້ ອັນເລາະນີ້ບໍ່? ຄິດວ່າງົວລາວໝົດນີ້ ໂອ້ ຫຼາຍອີ່ຫຼີຊັ້ນນະ. ລາວບໍ່ປາກນຳ ເຮົາກໍລົມນຳລາວຢູ່ນີ້ແຫຼະ. ອ້າວ ຕາມພີ່ນ້ອງເອີຍ ນີ້ ຜູ້ສາວຫຼາຍບໍ່ບ້ານນີ້? ຫຼາຍ ຫຼາຍເນາະ. ຮອດ 10 ຄົນ. ຮອດ. ປະມານ 10 ຄົນພີ່ນ້ອງເອີຍ ຜູ້ສາວບ້ານຫຼາຍເຕີບເດ້. ນີ້ເດ້ ເພິ່ນຕຳເຂົ້າ ໃຊ້ໂຊລາເຊວບໍ່ບ້ານນີ້ ແມ່ນບໍ່? ພະລັງງານໂຊລາເຊວເນາະ. ມີບາງເຮືອນ. ໂອ້ ບາງເຮືອນກໍໃຊ້ຫຍັງ? ໂຄມໄຟສາຍ ໂຄມໄຟສາຍ ໄປສ້າງເຮືອນເຂົາເລີຍເນາະ ສ້າງເຮືອນເຂົາ. ກໍຫຍຸ້ງຍາກໜ້ອຍໜຶ່ງ. ເຮືອນເຈົ້ານີ້ເດ້ ໂອ້ ໂຊລາເຊວຫຼັງນີ້ ອັນນີ້ມີໂຊລາເຊວພີ່ນ້ອງ ນີ້ ເຮືອນນ້ອງສາວບໍ່ນີ້ເນາະ ມີໂຊລາເຊວຄັກແນ່. ໂອ້ ເພງໄທດັງວ່າພີ່ເນາະ. ສ່ວນຫຼາຍແລ້ວແມ່ນບ້ານນີ້ເປັນ ຄັນຊິວ່າລະເປັນບ້ານທີ່ຍັງແບບບູຮານດັ້ງເດີມ ຫຼືວ່າດຶກດຳບັນເນາະ ແບບຍັງຕຳເຂົ້າຕຳນ້ຳແບບຈັ່ງຊີ້ຢູ່. ເຊິ່ງວ່າຫ້ວຍແຮດນີ້ກໍຖືວ່າເລີ່ມຈືດຈາງ ຫຼືວ່າເລືອນລາງໄປແລ້ວເດ້. ມີບາງຄອບຄົວຊຶ່ງຍັງຕຳເຂົ້າ ເພາະວ່າເຂົາເຈົ້າຫັນສູ່ຍຸກທັນສະໄໝ ກໍຄືຈະມີໂຮງສີເຂົ້າເຂົ້າມາແລ້ວເນາະ ໄຟຟ້າກໍເລີ່ມຈະເຂົ້າມາແລ້ວ. ແຕ່ເຂດນີ້ນີ້ແມ່ນຍັງບ້ານດຽວນີ້ເນາະ ທີ່ຍັງ ສອງບ້ານ ຮະ? ບ້ານປາອາກ ຍັງປາອາກບໍ່? ປາອາກດົງນີ້ ປາອາກດົງບໍ່? ແມ່ນ ທາງເມືອງນະບໍ່? ແມ່ນ. ໂອ້ ບ້ານນັ້ນກໍຍັງບໍ່ມີແມ່ນບໍ່? ບໍ່ມີບ້ານ. ພີ່ນ້ອງ ຖືວ່າຍັງຢູ່ສອງບ້ານເຂດນີ້ເນາະ ແຕ່ວ່າບ້ານນີ້ນີ້ຄັກສຸດບ້ານນີ້ ເພາະວ່າມັນຕິດຕະເຂັບຊາຍແດນລາວຫວຽດນາມເດ້ພີ່ນ້ອງ. ໂອເຄ ທ່ານຜູ້ຊົມເນາະ ສຳລັບຄລິບວິດີໂອນີ້ ບ່າວຕຸກກໍໄດ້ມີໂອກາດເດີນທາງເຂົ້າມາໝູ່ບ້ານລະງີ ເຊິ່ງເປັນໝູ່ບ້ານສຸດທ້າຍທີ່ຕິດກັບຊາຍແດນລາວຫວຽດນາມ ເຊິ່ງໄລຍະທາງເນາະ ແຕ່ໝູ່ບ້ານນີ້ຟາກໄປນີ້ກໍຈະເປັນຫວຽດນາມເລີຍທ່ານຜູ້ຊົມເນາະ ຍ່າງປະມານ 1 ຊົ່ວໂມງກໍຈະຮອດຫວຽດນາມເນາະ. ຈະເປັນອີກບ້ານທີ່ຕິດກັບຕະເຂັບຊາຍແດນ ເຊິ່ງເສັ້ນທາງການເດີນທາງທີ່ເດີນທາງເຂົ້າມາໝູ່ບ້ານແຫ່ງນີ້ ກໍຈະຜ່ານເສັ້ນທາງໂຮຈິມິນ ຫຼືວ່າເສັ້ນທາງບັກໂຮ ມາແຕ່ບ້ານທົ່ງມາຫາບ້ານນີ້ກໍປະມານ 7 ກິໂລແມັດ ກໍຈະມາຮອດໝູ່ບ້ານແຫ່ງນີ້ ເຊິ່ງໝູ່ບ້ານແຫ່ງນີ້ເປັນຊົນເຜົ່າມັງກອງພີ່ນ້ອງເນາະ ບຣູມັງກອງ ຕິດຕະເຂັບຊາຍແດນລາວຫວຽດນາມ ມີທັງໝົດແມ່ນ 32 ຫຼັງຄາເຮືອນ ກໍຈະມີເຮືອນມຸງກະເບື້ອງແດ່ ມຸງສັງກະສີແດ່ ແລ້ວກໍພິເສດທີ່ເປັນເອກະລັກນັ້ນກໍຄືມຸງໃບຕອງຄໍ ເຊິ່ງໝູ່ບ້ານແຫ່ງນີ້ຈະບໍ່ມີໂຮງສີພີ່ນ້ອງເນາະ ຈະອາໄສການຕຳເຂົ້າເນາະ ຕຳເຂົ້າຕຳນ້ຳນີ້ເປັນຫຼັກ ກໍຄືຄົນເຮົານີ້ແຫຼະຕຳເອງແບບສະໄໝເກົ່າຍຸກເກົ່າໃນສະໄໝແຕ່ກ່ອນເລີຍ. ວິຖີຊີວິດຂອງເຂົາເຈົ້າໃນເຂດນີ້ເນາະ ອາຊີບຫຼັກໆກໍຄືການຖາງປ່າເຮັດໄຮ່ ປູກເຂົ້າກິນເປັນອາຊີບ ຖ້າວ່າມັນຕົ້ນບໍ່ ຫຼືວ່າເສດຖະກິດແນວອື່ນເນາະ ທີ່ຈະນຳມາປູກມາເຮັດມາສ້າງນັ້ນກໍຄືຈະບໍ່ຄ່ອຍມີ ເນື່ອງຈາກວ່າບໍ່ມີພໍ່ຄ້າຄົນກາງ ບໍ່ມີບໍລິສັດຫ້າງຮ້ານ ຫຼືວ່າອີ່ຫຍັງຕ່າງໆນັ້ນເຂົ້າມາສົ່ງເສີມເຂົາເຈົ້າເຮັດໃນໝູ່ບ້ານແຫ່ງນີ້ ເນື່ອງຈາກສະພາບເສັ້ນທາງທີ່ຄົດຄ້ຽວ ແລ້ວກໍຂຶ້ນພູລົງຫ້ວຍ ແລ້ວກໍເສັ້ນທາງກໍຄ່ອນຂ້າງຈະລຳບາກ ໂດຍສະເພາະແມ່ນໜ້າຝົນ. ໜ້າຝົນນີ້ແມ່ນປະຊາຊົນຢູ່ໃນເຂດໝູ່ບ້ານແຫ່ງນີ້ແທບຈະບໍ່ໄດ້ອອກໄປເລີຍເນາະ ຖ້າບໍ່ມີວຽກຈຳເປັນ ຫຼືວ່າເຈັບເປັນເອັນອຸ່ນແທ້ໆເນາະ ເນື່ອງຈາກວ່າສະພາບເສັ້ນທາງນີ້ກໍຖືວ່າລຳບາກເນາະ ນອກຈາກວ່າລົດຈັກກໍຕ້ອງໄດ້ຫາມຂ້າມຫ້ວຍ ຂ້າມນ້ຳ ຂ້າມເຊເນາະ ຕາມຫ້ວຍຕາມຮ່ອງນີ້ແຫຼະ. ຖ້າວ່າຄົນກໍຕ້ອງໄດ້ຍ່າງໄປເອົາ ກໍເຖິງຈະໄດ້ ຖ້າວ່າໄປຫຼາຍຄົນກໍຈະໄດ້ຢູ່ ຍົກຕົວຢ່າງວ່າຫາມລົດຫາມລາງຫຍັງຕ່າງໆເນາະ. ອັນນີ້ຄືໝູ່ບ້ານຢູ່ໃນເຂດຊົນນະບົດທີ່ບ່າວຕຸກໄດ້ເດີນທາງເຂົ້າມາແລ້ວ ຮູ້ສຶກວ່າມີຄວາມປະທັບໃຈ ແລະກໍຫຼົງໄຫຼໃນບັນຍາກາດທຳມະຊາດທີ່ສຸດແສນຈະເໜືອຄວາມບັນຍາຍ ທີ່ບ່າວຕຸກໄດ້ມີໂອກາດເດີນທາງເຂົ້າມາໃນໝູ່ບ້ານແຫ່ງນີ້ແລ້ວ ຮູ້ສຶກວ່າຢາກນອນພັກຢູ່ນີ້ຈັກປະມານຈັກອາທິດໜຶ່ງກໍຍັງນອນໄດ້ພີ່ນ້ອງເນາະ ເພາະວ່າເຮົາຢາກສຶກສາຮຽນຮູ້ວິຖີຊີວິດຂອງໝູ່ບ້ານແຫ່ງນີ້. ເຊິ່ງໝູ່ບ້ານແຫ່ງນີ້ກໍເປັນໝູ່ບ້ານໜຶ່ງທີ່ວ່າມີມົນສະເໜ່ຫຼາຍສິ່ງຕໍ່ຫຼາຍຢ່າງ ທີ່ອ້ອມຮອບໄປດ້ວຍພູເຂົາ ແລ້ວກໍປ່າເຂົາລຳເນົາໄພເນາະ ແລ້ວກໍບໍ່ມີໜີ້ບໍ່ມີສິນ ມີແຕ່ຄວາມສຸກຢູ່ໃນນີ້ເນາະ ບໍ່ຕ້ອງຜ່ອນລົດ ບໍ່ຕ້ອງຜ່ອນບ້ານເນາະ. ຂໍພຽງແຕ່ວ່າເຮົາມີເຫື່ອມີແຮງ ດຸໝັ່ນຂະຫຍັນພຽນໄປຫາປູຫາປາເນາະ ເຮັດໄຮ່ເຮັດນາເຮັດສວນ ເຂົາເຈົ້າກໍມີຄວາມສຸກ ແລ້ວກໍສິ່ງສຳຄັນ ຢູ່ພ້ອມໜ້າພ້ອມຕາພໍ່ແມ່ລູກເນາະ ອັນນີ້ກໍມີຄວາມສຸກສຸດທີ່ບ່າວຕຸກໄດ້ເດີນທາງເຂົ້າມາໃນຄັ້ງນີ້. ເອົາ ໂອເຄ ທ່ານຜູ້ຊົມເນາະ ສຳລັບຄລິບວິດີໂອນີ້ກໍເປັນຄລິບທີ່ບ່າວຕຸກໄດ້ມີໂອກາດເດີນທາງເຂົ້າມາທ່ຽວຊົມ ແລະກໍສຶກສາຮຽນຮູ້ວິຖີຊີວິດຂອງຊາວບ້ານລະງີ ເມືອງບົວລະພາ ແຂວງຄຳມ່ວນ ໃນເຂດນີ້ໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ຝາກຫວັງວ່າຄລິບວິດີໂອຂອງບ່າວຕຸກນີ້ຈະແບ່ງປັນຄວາມສຸກກັບທ່ານຜູ້ຊົມທີ່ເຂົ້າມາຕິດຕາມຮັບຊົມລາຍການທາງຊ່ອງວິຖີລາວຂອງບ່າວຕຸກນີ້ບໍ່ໜ້ອຍກໍຫຼາຍທ່ານຜູ້ຊົມ. ພົບກັນໃໝ່ຄລິບໜ້າ, ສຳລັບຄລິບນີ້ບ່າວຕຸກຂໍລາໄປກ່ອນ. ສະບາຍດີ.